ໜ່ວຍທີ 02 ພີ່ນ້ອງເອີຍເນາະ ເລກທີ 014 ເນາະ. ສະບາຍດີເດີຕູ້ແມ່. ເຈົ້າ ສະບາຍດີ. ສະບາຍດີເນາະ. ກຳລັງເຮັດອີ່ຫຍັງເນາະອັນນີ້ເນາະ? ປອກໜໍ່ຂ່າ. ໂອ້ ເຮັດອາຫານແລງ. ອັນນີ້ໜໍ່ຂ່າຫາເອງບໍ່ແມ່? ປູກເອົາ. ປູກເອົາ. ເຫັນທາງນ້ອງເພິ່ນບອກວ່າແມ່ໄປນາບໍ່ມື້ນີ້? ແມ່ນ. ໃສໆໆ ເນາະ ນ້ອງເພິ່ນມາແຕ່ໃສເກາະອັນນີ້? ໄປເອົາໝາກປີ. ໂອ້ ເອົາໝາກປີ ເອົາມາເຮັດຫຍັງກິນມື້ນີ້ສູ່ເຮົາກິນ? ໃສ່ລາບ. ລາບ. ແມ່ນ. ໂອ້ ຊິເຮັດເມນູລາບບໍ່ມື້ນີ້? ແມ່ນ. ມື້ຄືນນີ້ອັນເຮັດອັນເມນູແກະ. ນອນແລ້ວທາງນັ້ນ. ໂທ້ ນ້ອງເພິ່ນກໍຄົນຂີ້ຮ້ອນສົມຄວນເດ້ພີ່ນ້ອງ ເຫື່ອໄຫຼຊັບພັບເນາະ. ສ່ວນຫຼາຍຄົນຢູ່ທາງພີ້ນີ້ ຜູ້ຊາຍໄປຢູ່ນຳຜູ້ຍິງບໍ່ ຄືຜູ້ຍິງໄປຢູ່ນຳຜູ້ຊາຍ? ກະຜູ້ຊາຍໄປຢູ່ນຳຜູ້ຍິງ. ໂອ້ ແຕ່ວ່າໃນກໍລະນີເຈົ້ານີ້ມາຢູ່ນຳຜູ້ຊາຍເນາະ. ໂດຍ. ອໍ ເສັດສິ້ນພາລະກິດນີ້ກະອາດຈະປ້າລຸງຫຼາຍຄູ່ຫຼາຍຄົນກະອາດຄືຊິຄິດຮອດຄິດເຖິງພວກນ້ອງເພິ່ນແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ມີແຕ່ຝາກຕິດຕາມເນາະ. ລາວກໍມີເຟສສ່ວນໂຕຢູ່ບໍ່? ມີ. ພີ່ນ້ອງເອີຍເນາະ ຜູ້ໃດຄິດຮອດຄິດເຖິງນ້ອງເພິ່ນກະແອັດມາເນາະ ໂທມາຫານ້ອງເພິ່ນໄດ້ເນາະນ້ອງເນາະ. ໂທມາດິນມາແອ່ນໄດ້ຕະຫຼອດວ່າຊັ້ນຊະ ອັບເດດການເປັນຢູ່ໄດ້ສະເໝີວ່າຊັ້ນ ພີ່ນ້ອງເອີຍເນາະ. ໂຕ ພີ່ນ້ອງເອີຍເນາະ ບັນຍາກາດຕອນບ່າຍ 3 ບ່າຍ 4 ໂມງແລງ ເຫັນບໍ່ພີ່ນ້ອງເອີຍເນາະ ນັ້ນເປັນພູເຂົາເນາະ ນອນນາບນິ່ງຢູ່ພີ່ນ້ອງເອີຍເນາະ ດຳອຸ້ມທຸມເນາະ ສະຫງົບນິ່ງເນາະ ທ່າມກາງໝູ່ບ້ານ ອ້ອມຮອບເຂດພຽງວ່າຊັ້ນຊະ ພີ່ນ້ອງເອີຍເນາະ. ໝູ່ບ້ານເຂດນີ້ ພູມສັນຖານເຂດນີ້ ພີ່ນ້ອງເອີຍເນາະ ເປັນພູສູງເດີພີ່ນ້ອງເດີເນາະ ພູສູງຊັນ ມີແຕ່ພູ ພີ່ນ້ອງເອີຍ ໜ່ວຍພູນີ້ອ້ອມຮອບເນາະ ເຕັມໄປເບິດເລີຍເນາະ ມີແຕ່ພູແຕ່ຜາ ປ່າໄມ້ທຳມະຊາດຫຼາຍໄດ້ຂະໜາດ ພີ່ນ້ອງເອີຍ. ເມືອງໄຊສົມບູນເນາະ ອັນນ່າ ແຂວງໄຊສົມບູນ ເມືອງລ່ອງແຈ້ງເດີພີ່ນ້ອງເດີເນາະ ບ້ານນ້ຳຜາຍໃຫຍ່ວ່າຊັ້ນ ພີ່ນ້ອງເອີຍເນາະ. ຕອນນີ້ປະມານ 100 ກວ່າຫຼັງຄາບ້ານ ພີ່ນ້ອງເອີຍ ເປັນນີ້ແຫຼະ ຕັ້ງຕາມເຂດພູເນາະ ບ້ານເຮືອນຊານຂອງພວກເພິ່ນກໍຊິເປັນວັກເປັນວັກລົງໄປ ພີ່ນ້ອງເອີຍເນາະ. ອັນນີ້ສູງເນາະ ລົງໄປພຸ້ນກໍຊິຕ່ຳລົງ ຕ່ຳລົງ ຕ່ຳລົງພຸ້ນແຫຼະເນາະ ຊັດລົງໄປຮອດແມ່ນ້ຳພຸ້ນແຫຼະ ກະຖືວ່າສາກຊັນ ພີ່ນ້ອງເອີຍເນາະ. ອ່ະ ມື້ນີ້ບ່າວຈັນເນາະ ພີ່ນ້ອງເນາະ ພາພີ່ພານ້ອງຂຶ້ນມາທາງພີ້ເນາະ ພຸ້ນແຫຼະ ອັນບ້ານຂອງນ້ອງເພິ່ນຢູ່ພຸ້ນ ພີ່ນ້ອງເອີຍເນາະ ເຮືອນຂອງນ້ອງເພິ່ນຢູ່ພຸ້ນ ເຫັນແຕ່ຫຼັງຄາເນາະ. ຫ່າງຈາກເຮືອນຂອງພໍ່ປູ່ແມ່ຍ່າເພິ່ນກໍບໍ່ໄດ້ໄກ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນມານຳສະເໜີຄລິບຢູ່ໜ້າບ້ານເຮືອນຊານຂອງພໍ່ປູ່ແມ່ຍ່າຂອງນ້ອງພອນເນາະ ພີ່ນ້ອງເນາະ. ເປັນພໍ່ເປັນແມ່ຂອງທາງຜູ້ເປັນຜົວ ພີ່ນ້ອງເອີຍເນາະ. ນີ້ແຫຼະເຮືອນຊານເພິ່ນກໍບໍ່ໄດ້ຫຼັງໃຫຍ່ ພີ່ນ້ອງເອີຍເນາະ ດົນນານແຫຼະວ່າຊັ້ນຊະ ເພິ່ນສ້າງມາເນາະ. ເອົາ ມື້ນີ້ຊິມາດິນມາແອ່ນນຳເພິ່ນກ່ອນ ພີ່ນ້ອງ ມາທຳຄວາມຮູ້ຈັກກັນເພີ່ມເຕີມເນາະ. ວ່າຈັນຍັງບໍ່ທັນໄດ້ມາຫາຈັກເທື່ອ ມາແຕ່ມື້ຄືນນີ້ກໍບໍ່ໄດ້ຖ່າຍພີ່ນ້ອງເບິ່ງຊົມເນາະ. ໜ່ວຍທີ 02 ພີ່ນ້ອງເອີຍເນາະ ເລກທີ 014 ເນາະ. ນີ້ ໂອ້ ຈັກແມງອີ່ຫຍັງອັນນີ້ເນາະ ຮ້ອງນີ້ເນາະ. ແມງຫຍັງ ແມງຫຍັງນ້ອງ ອັນຮ້ອງນີ້? ບ້ານຊຸມເຈົ້າເອີ້ນຫຍັງ? ໂຕອີ່ຫຍັງ? ນີ້ ບໍ່ຮູ້ບໍ່? ມັນມັກຢູ່ຕາມເນາະ ແຄມນ້ຳ ຢູ່ຕາມແບບທີ່ຊຸ່ມຊື້ນນະ ພີ່ນ້ອງເອີຍເນາະ. ບ້ານຊຸມເຮົາເອີ້ນແມງອີ່ຫຍັງນະ ແມງນ້ຳຝົນບໍ່? ແມງກະເລເນາະ. ປະມານນັ້ນແຫຼະ. ກຳລັງຕົ້ມອີ່ຫຍັງນີ້ນ້ອງ? ຕົ້ມນ້ຳຂົ້ວຂ່າເປັດ. ໂອ້ ພີ່ນ້ອງ ພີ່ທາງນີ້ ໂອ້ ໃສ່ໆ ເນາະ ນ້ອງເພິ່ນມາແຕ່ໃສເກາະອັນນີ້? ໄປເອົາໝາກປີ. ໂອ້ ເອົາໝາກປີ ເອົາມາເຮັດຫຍັງກິນມື້ນີ້ ສູ່ເຮົາກິນ? ໃສ່ລາບ. ລາບ. ແມ່ນ. ໂອ້ ຊິເຮັດເມນູລາບບໍ່ມື້ນີ້? ແມ່ນ. ມື້ຄືນນີ້ອັນເຮັດອັນເມນູແກງ ພີ່ນ້ອງເອີຍເນາະ. ໂອ້ ມື້ນີ້ເພິ່ນເຮັດລາບ. ອັນນີ້ເປັນທາງຕູ້ແມ່ເພິ່ນເນາະ. ສະບາຍດີເດີຕູ້ແມ່. ເຈົ້າ ສະບາຍດີ. ສະບາຍດີເນາະ. ກຳລັງເຮັດອີ່ຫຍັງເນາະອັນນີ້ເນາະ? ປອກໜໍ່ຂ່າ. ໂອ້ ເຮັດອາຫານແລງ. ອັນນີ້ໜໍ່ຂ່າຫາເອງບໍ່ແມ່? ປູກເອົາ. ປູກເອົາ. ເຫັນທາງນ້ອງເພິ່ນບອກວ່າແມ່ໄປນາບໍ່ມື້ນີ້? ແມ່ນ. ເອົ້າ ອັນແມ່ກໍມີນາບໍ່ແມ່? ມື້ນີ້ໄປຕອບແຮງເຂົາ ເຂົາເຮັດງານກັນເດ້. ໂອ້ ເຂົາໄປນຳເຮົາກ່ອນ ເຮົາຊິຕອບເຂົານຳຫຼັງ. ໂອ້ ແບບເພິ່ນເອີ້ນໄຮ່ຫັ້ນນະເນາະ. ເຈົ້າ. ເພາະວ່ານານີ້ມັນຄືເປັນໝ່ອງໄຮ່ນາເນາະ ທາງບ້ານເຮົາເອີ້ນເນາະ. ແຕ່ວ່າອັນນີ້ເພິ່ນຊິເຮັດໄຮ່ເນາະ ຢູ່ພີ້ເນາະ. ເຈົ້າ. ເຮັດໄຮ່ຢູ່ຕາມພູພຸ້ນແຫຼະ. ນີ້ເຫັນບໍ່ ອັນນັ້ນ ໂອ້ ພີ່ນ້ອງເຫັນບໍ່? ພຸ້ນແຫຼະເນາະ ດຽວຊິຊູມກ້ອງໃຫ້ເບິ່ງ. ນີ້ໆໆ ໂອ້ ຢູ່ຫຼັງພູກະຫຼອບຢູ່ແຫຼະ ແບບນັ້ນເພິ່ນເອີ້ນນາເນາະ. ຢູ່ພຸ້ນ. ໂທ້ ນີ້ພີ່ນ້ອງເອີຍເນາະ ເມນູແບບອາຫານຈາກທຳມະຊາດ ທຳມະຊາດເນາະ. ເວລາອັນແບບວ່າເຮົາຊື້ຂອງຢູ່ຂອງກິນນີ້ ແຕ່ເກົ່າໄປຊື້ຢູ່ໃສແມ່? ມີແຕ່ຂຶ້ນຢູ່ລ່ອງແຈ້ງແຫຼະ. ຢູ່ອັນໝູ່ຢູ່ເມືອງລ່ອງແຈ້ງນີ້? ເຈົ້າ. ໂອ້ ຄັນບໍ່ໄປຊື້ກໍມີແຕ່ຫາກິນທຳມະຊາດ ເນາະ ໄກຕົວເມືອງເນາະ. ອັນນີ້ຄືໃນເມືອງສຸດແລ້ວ ໝ່ອງຊຸມເຮົານອນນີ້ ວ່າຊັ້ນຊະເນາະ. ແມ່ນ. ບໍ່ແປກໃຈພີ່ນ້ອງເອີຍເນາະ ທີ່ວ່າເຂົ້າຂອງອີ່ຫຍັງກໍແພງໆ ນ້ຳກິນນີ້ກໍ ນ້ຳຕຸກຫົວເສືອນີ້ຕຸກ 10 ພັນເນາະ ຕຸກກາງນີ້ພີ່ນ້ອງເອີຍ. ແມ່ນ. ຕຸກໃຫຍ່ກໍຕຸກ 20 25 ປ້າເນາະ ຂຶ້ນເກືອບເຄິ່ງເນາະ. ບ້ານພວກລູກນີ້ຕຸກ 5 ພັນ ຖືກເດ້ເນາະ. ແຕ່ວ່າພີ້ມັນຄືວ່າແຫຼະ ມັນທາງຂົນມາຍາກເນາະ ລຳລຽງຍາກພີ່ນ້ອງເອີຍ. ອັນນີ້ຄືເຮືອນກົກເຮືອນເຄົ້າເນາະແມ່ເນາະ. ຢູ່ກັນຈັກຄົນນີ້ໃນເຮືອນຫຼັງນີ້? ໂອ້ ກໍແຕ່ເກົ່າກໍຫ້າຄົນ. ແລ້ວກໍເອົາລູກໃພ້ມີຫຼານຢູ່ນຳ ແລ້ວກໍດຽວນີ້ກໍຍັງເຈັດຄົນຄືເກົ່າ. ໂອ້ ເນາະ ລວມທັງອັນນ້ອງອັນພອນກັບລູກແລ້ວບໍ່? ປ້າໂທ້ ພີ່ນ້ອງເອີຍເນາະ ສີ່ ບວກທັງຄອບຄົວຂອງນ້ອງອັນ ນ້ອງພອນເພິ່ນສາມເນາະ. ລູກສອງຄົນພີ່ນ້ອງເອີຍ. ນ້ອງເພິ່ນກຳລັງເຮັດອີ່ຫຍັງແມ່ຢູ່ຂ້າງໃນ? ເພິ່ນຊ່ວຍເຂົ້າບໍ່? ຊ່ວຍເຂົ້າ. ໂອ້ ໃສ່ ຂໍອະນຸຍາດເບິ່ງໄດ້ບໍ່? ໄດ້ ເນາະ ເບິ່ງກ່ອນເດີພີ່ນ້ອງເອີຍເນາະ. ແຕ່ລະມື້ນ້ອງເພິ່ນ ໂອ້ ບຸກໜັກເດ້ ນ້ອງພອນນີ້ເນາະ ບໍ່ວ່າຊິເຮັດວຽກຊ່ອຍທີມຊ່າງແດ່ ແລ່ນພຸ້ນແລ່ນພີ້ແດ່ ກັບມາເຮັດຢູ່ເຮັດກິນອີກນີ້ພີ່ນ້ອງເອີຍເນາະ. ລູກກະຕິດຫຼັງຕະຫຼອດ ນອນເດ້ພີ່ນ້ອງເອີຍ ລູກ ນອນກີ້ນີ້. ໂອ້ຍ ແຕ່ງສະບາຍອີ່ຫຼີເນາະ ພີ່ນ້ອງເນາະ. ບໍ່ແອວພີ່ນ້ອງເອີຍ ບໍ່ແອວບໍ່ໄຫ້ເນາະ. ພາສາບ້ານເຮົາເອີ້ນວ່າຄົນຜູ້ຮູ້ເນາະ. ຊ່ວຍເຂົ້າ. ເຂົ້ານີ້ເປັນເຂົ້າໄຮ່ບໍ່ນ້ອງ? ຄືເຂົ້າອັນນີ້ ເຂົ້າອັນຊື້ ເຂົ້າໄຮ່ ເຂົ້າໄຮ່. ໂດຍ. ໂອ້ ນີ້ພີ່ນ້ອງເອີຍເນາະ ການເຮັດຢູ່ເຮັດກິນ ເປັນພາບທີ່ບໍ່ປະລູກເດ້ພີ່ນ້ອງເອີຍເນາະ ເພາະວ່າຕິດຫຼັງຕະຫຼອດເລີຍພີ່ນ້ອງເອີຍເນາະ. ເປັນເອກະລັກຂອງນ້ອງເພິ່ນເລີຍກໍວ່າແມ່ນເນາະ. ເຫັນພາບແລກຕັ້ງແຕ່ມື້ແລກເລີຍພີ່ນ້ອງເນາະ ວ່າຈັນໄດ້ຕິດຕາມທາງນ້ອງເພິ່ນນີ້ ຄືແພຕະໂລໂຕນີ້ແຫຼະເນາະ ເຈະລູກຕະຫຼອດເລີຍ. ໝໍຫຳນ້ອຍເພິ່ນກໍຈັກຊ່ອຍແມ່ພີ່ນ້ອງ ບໍ່ໄຫ້ບໍ່ແອວເນາະ ກິນນົມແລ້ວກໍນອນ. ຮ້ອນຊ້ຳເນາະ. ນີ້ແຫຼະ ອັນນີ້ເປັນທີ່ທຳຄົວຂອງອັນນ່າ ທາງເຮືອນຂອງພໍ່ປູ່ແມ່ຍ່າ ພີ່ນ້ອງເອີຍເນາະ. ເອົາ ຊ່ວຍເຂົ້າກ່ອນເນາະ. ນອນເລີຍທາງນັ້ນ. ໂທ້ ນ້ອງເພິ່ນກໍຄົນຂີ້ຮ້ອນສົມຄວນເດ້ພີ່ນ້ອງ ເຫື່ອໄຫຼຊັບພັບເນາະ. ສ່ວນຫຼາຍຄົນຢູ່ທາງພີ້ນີ້ ຜູ້ຊາຍໄປຢູ່ນຳຜູ້ຍິງບໍ່ ຄືຜູ້ຍິງໄປຢູ່ນຳຜູ້ຊາຍ? ກໍຜູ້ຊາຍໄປຢູ່ນຳຜູ້ຍິງ. ໂອ້ ແຕ່ວ່າໃນກໍລະນີເຈົ້ານີ້ມາຢູ່ນຳຜູ້ຊາຍເນາະ. ໂດຍ. ອໍ ຖ້າແຖວທີ່ບ່າວຈັນເຄີຍໄປສຳພາດນີ້ ຄືຢູ່ລາວເທິງເນາະ. ແມ່ນ. ເຂດເຊໂປນນີ້ ປະເພນີຂອງພວກເພິ່ນນີ້ຊິໄປຢູ່ນຳຜູ້ຊາຍເດ້ພີ່ນ້ອງເອີຍເນາະ. ມີແຕ່ຜູ້ຍິງນີ້ຖືວ່າບໍ່ໄດ້ຢູ່ນຳພໍ່ນຳແມ່ແຫຼະເນາະ ແຕ່ງເມືອນີ້ມີແຕ່ເມືອເຮືອນຜູ້ຊາຍໝົດເລີຍເນາະ. ແຕ່ວ່າເຂດບ້ານທົ່ງອ້າຍນີ້ໄປນຳຜູ້ຍິງເນາະ. ແຕ່ງເມຍນີ້ຕ້ອງໄດ້ໄປຢູ່ນຳຜູ້ຍິງ. ຢູ່ພີ້ກໍຊິໄປຢູ່ນຳຜູ້ຊາຍຄືກັນເນາະ ຄ້າຍໆກັນເນາະ. ເພາະວ່າຖ້າໄປຢູ່ນຳຜູ້ຍິງນັ້ນ ເຂົາເຈົ້າເວົ້າວ່າເປັນເຂີຍຊູ້. ໂອ້ ເອົາ ຊ່ວຍເຂົ້າກ່ອນ. ເອົາ ມື້ນີ້ກໍມາເກາະຕິດທັນຊີວິດການເປັນຢູ່ຂອງນ້ອງເພິ່ນແຕ່ລະມື້ເນາະ ໃຫ້ປ້າລຸງເພິ່ນເບິ່ງຊົມເປັນຫຍັງເລີຍເນາະ. ເນາະ ພີ່ນ້ອງເນາະ ຫຼັງຈາກທີ່ພວກເຮົາເສັດສິ້ນພາລະກິດນີ້ ກະອາດຈະປ້າລຸງຫຼາຍຄູ່ຫຼາຍຄົນກະອາດຄືຊິຄິດຮອດຄິດເຖິງພວກນ້ອງເພິ່ນແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ມີແຕ່ຝາກຕິດຕາມເນາະ. ລາວກໍມີເຟສສ່ວນໂຕຢູ່ບໍ່? ມີ. ພີ່ນ້ອງເອີຍເນາະ ຜູ້ໃດຄິດຮອດຄິດເຖິງນ້ອງເພິ່ນກະແອັດມາເນາະ ໂທມາຫານ້ອງເພິ່ນໄດ້ເນາະນ້ອງເນາະ. ໂທມາດິນມາແອ່ນໄດ້ຕະຫຼອດວ່າຊັ້ນຊະ ອັບເດດການເປັນຢູ່ໄດ້ສະເໝີວ່າຊັ້ນ ພີ່ນ້ອງເອີຍເນາະ. ເພາະວ່າບາງຄູ່ບາງຄົນເພິ່ນກໍ ໂອ້ຍເນາະ ນ້ຳຕາໄຫຼນຳຜູ້ໃດ ພີ່ນ້ອງເອີຍເນາະ ບໍ່ແມ່ນທຳມະດາ. ປ້າລຸງບໍ່ເຄີຍຮູ້ຈັກຮັກກັນມາກ່ອນເນາະ ແຕ່ເພິ່ນກໍຍັງຝາກຄວາມຊ່ວຍເຫຼືອມາວ່າຊັ້ນຊະ ພີ່ນ້ອງເອີຍເນາະ. ມື້ນີ້ກະດີໃຈ ບ່າວຈັນກະໄດ້ເປັນສະພານບຸນໃຫ້ທາງຜູ້ໃຫຍ່ໃຈດີເພິ່ນທາງຝັ່ງໄທເນາະ. ປ້າລຸງທາງຝັ່ງໄທນີ້ໃຈງົດງາມຫຼາຍເດ້ ພີ່ນ້ອງເອີຍ. ທາງກູ້ໄພກະຖືວ່າມາເນາະ. ເພິ່ນມາຈັກມື້ກໍກູ້ໄພມາ? ກູ້ໄພມາຕັ້ງແຕ່ເຂົາເຈົ້າຕິດຫັ້ນ ເຂົາເຈົ້າມາຮອດວັນທີ 23 ແລ້ວເຂົາເຈົ້າກັບໄປ. ວັນທີເທົ່າໃດກໍບໍ່ຈື່. ປະມານອາທິດໜຶ່ງບໍ່? ປະມານຮອດບໍ່? ເຫຼືອອາທິດໜຶ່ງ. ກວ່າເນາະ. ແມ່ນ. ປະມານເກືອບ 10 ມື້ພຸ້ນບໍ່ຈັກເນາະ. ໂດຍ. ໂອເຄ ພີ່ນ້ອງ ໂອ້ຍ ຮ້ອນເນາະ ໃຫ້ນ້ອງເພິ່ນເອົາເຂົ້າໃສ່ຕິບກ່ອນ ພີ່ນ້ອງ ຈັ່ງລົມກັນທາງນອກຕື່ມ ພີ່ນ້ອງເນາະ. ອ້າຍ ຮ້ອນ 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 ຮ້ອນອີ່ໃດກໍ ອັນນ້ອງເພິ່ນບອກຢູ່ມື້ກີ້ ລືມແລ້ວ. ວ້າວ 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 ໂອ້ຍ ດຽວມາຮຽນນຳຕູ້ແມ່ກ່ອນ ຕູ້ແມ່ໜ້າຊິອອກສຽງໄດ້ດີກວ່າເນາະ ເພາະວ່າຖາມນ້ອງເພິ່ນເນາະ ຖາມແລ້ວຖາມອີກແມ່ເນາະ. ນີ້ໃດກໍຮ້ອນນີ້ ວາລ ວາລ ໂອ້ຍ ບໍ່ໄດ້ ບໍ່ໄດ້ ສຽງສຳນຽງບໍ່ໄດ້ເລີຍເນາະ. ວາລ ມັນດີ້ນ ມັນໄປນຳບໍ່ໄດ້ ພີ່ນ້ອງເອີຍ. ວາລ ວາລ ຮ້ອນ ຮ້ອນແຮງເນາະ. ເອົາ ພີ່ນ້ອງເອີຍ ຮ້ອນ ຮ້ອນ ຮ້ອນ. ນີ້ຕູ້ພໍ່ເພິ່ນ ພີ່ນ້ອງເອີຍເນາະ. ຮ້ອນເນາະພໍ່ເນາະ. ນ້ຳນີ້ສ່ວນຫຼາຍນີ້ເພິ່ນເອົາມາແຕ່ໃສພໍ່? ຊຸມເຈົ້າໃຊ້ເຈົ້າຫຍັງນີ້? ອັນນ້ຳເຮົາໃສ່ເປັນແບບລ້າງຖ້ວຍລ້າງບ່ວງເຮົາ ນ້ຳສ້າງ ໄປຂຸດນ້ຳສ້າງຢູ່ເນີນ. ອໍ ໄປຂຸດຢູ່ເທິງພຸ້ນ. ນີ້ ນີ້. ໂອ້ ໄປຂຸດແລ້ວເຮົາເອົາຊື້ໄຫຼມາໃສ່ຊີ້ບໍ່ພໍ່? ເຈົ້າ. ໂອ້ ນຶກວ່ານ້ຳພູນ້ຳຫຍັງຊີ້ ບໍ່ແມ່ນບໍ່? ບໍ່. ບາງພາກສ່ວນເຂົາກໍເຈົ້າພຸ້ນໄປດຶງນ້ຳພູບ່ອນອັນ ດຶງໃສ່ອັນເຮືອນລູກໃພ້. ອໍ ໃສ່ຢູ່ພຸ້ນກໍໄດ້ເນາະ ບາງຄົນເນາະ. ແມ່ນ ແຕ່ວ່າມັນເປັນນ້ຳຫີນປູນ ສ່ວນຫຼາຍອັນມັນມາແຕ່ຫ້ວຍຕົວນັ້ນນະ. ມັນເປັນນ້ຳຫີນປູນເນາະ. ແມ່ນ ຕົວນັ້ນສຳລັບໃຊ້ແບບໃດໄດ້ແດ່? ອາບຫຍັງໃຊ້ໄດ້ບໍ່? ມີແຕ່ອາບ ແລ້ວກໍຊັກເຄື່ອງ ລ້າງຖ້ວຍລ້າງບ່ວງເທົ່ານັ້ນ. ຈັ່ງຢູ່ຄົວກິນ ກິນບໍ່ໄດ້ ມັນເນາະ ເປັນນ້ຳຫີນປູນ ມັນກັດເນາະ. ແມ່ນແຫຼະພີ່ນ້ອງເອີຍ ເນາະ. ເອົາ ມື້ນີ້ກໍໄດ້ມີໂອກາດມາຣີວິວບ້ານພີ່ນ້ອງເອີຍເນາະ. ເຮັດຈັກປີແລ້ວພໍ່ ບ້ານຫຼັງນີ້? ບ້ານນ້ຳພາໃຫຍ່. ບໍ່ ອັນເຮືອນເຈົ້ານີ້ນະ? ປີ 2009 ເລີ່ມເຮັດ. ປີ 2009 ໂອ້ ກໍ່ຕັ້ງຢູ່ນີ້ ຈັກປີແລ້ວນີ້? ປີນີ້ 2026 2009 10 ກວ່າປີແລ້ວນີ້ເນາະ. ບ້ານລາວ 2015 ຕັ້ງກາງ. 10 ປາຍປີ ເນາະ 10 ກວ່າປີແລ້ວເຮືອນຫຼັງນີ້ພີ່ນ້ອງເອີຍ. ໂອ້ ອັນນີ້ພໍ່ນີ້ເປັນຄົນບ້ານນີ້ເລີຍບໍ່? ແຕ່ກີ້ຢູ່ໜອງແຈ້ງ ແລ້ວມາເອົາກັບແມ່ຢູ່ນີ້. ໂອ້ ອັນເລີຍມາຢູ່ນຳແມ່ບໍ່? ແມ່ນ. ອໍ ເຮັດທານຢູ່ພຸ້ນ ເວົ້າໝົດມັນ ການເຮົາເຮັດນາເຮັດໄຮ່ເຮັດຮົ້ວເຮັດສວນມັນລຳບາກ. ມັນບໍ່ຄ່ອຍຢູ່ ວັນໝົດ ຄັນເຮົາໄປໄດ້ໄປເປັນມື້ພຸ້ນ ໄປນອນໄປອັນນັ້ນ ການເຮັດໄຮ່ເຮັດນາ ເພາະວ່າມັນໄກເນາະ. ແມ່ນ ຢູ່ພີ້ທ້ອງຖິ່ນດິນນາ ວັນໝົດ ຫາຊອກຢູ່ຫາກິນ ເກັບຜັກຫັກໜໍ່ມັນກໍງ່າຍ. ໂອ້ ພີ່ນ້ອງເອີຍ ຢູ່ພຸ້ນມັນຢາກ ອັນມັນໝ່ອງທຳຢູ່ຫາກິນຫຼາຍ ອັນໄກວ່າຊັ້ນຊະເນາະ. ແມ່ນ. ອໍ ສະແດງວ່າທາງຕູ້ພໍ່ເພິ່ນນີ້ມາສູ່ທາງຕູ້ແມ່ເພິ່ນພີ້ເນາະ. ສ່ວນຫຼາຍເຮືອນນີ້ຕ້ອງເປັນພັກໆເນາະ. ແມ່ນ. ຕາມຄ້ອຍຂອງໜ້າດິນ. ມັນຢູ່ຕາມອັນພູຜາປ່າດົງແບບນີ້. ແຕ່ກີ້ກໍມີອັນບໍລິສັດພູເບຍໄມນິງເພິ່ນມາສຳຫຼວດແຮ່ຄຳ ເພິ່ນບອກໃຫ້ມ້າງໝົດ ແລ້ວຊິປັບເຮັດແບບລັກສະນະແບບເຮືອນເຈັດຊັ້ນໃຫ້. ໂອ້ ເປັນເຈັດຊັ້ນ. ບັດນີ້ຫຼາຍຄອບຄົວເພິ່ນກໍບໍ່ຍອມ ບໍ່ຍອມອົບພະຍົບເນາະ. ແມ່ນ ບໍ່ຍອມມ້າງເຮືອນຫັ້ນ. ຈຳເປັນກໍ ຕ້ອງໄດ້ຢູ່ແບບນີ້ ແບບນີ້. ແປກ ເນາະ. ອໍ ມີທາງໂຄງການເພິ່ນມາສະເໜີຢູ່ເນາະ ວ່າຊິເຮັດເປັນເຮືອນຈັດສັນໃຫ້ ເປັນບ້ານຈັດສັນໃຫ້ວ່າຊັ້ນຊະ. ແຕ່ວ່າຄືວ່າແຫຼະ ເຮົາເຄີຍຢູ່ແຕ່ດຶກດຳບັນເນາະພໍ່ເນາະ ບໍ່ຢາກເລີ່ມຕົ້ນໃໝ່ວ່າຊັ້ນຊະພີ່ນ້ອງເອີຍ. ແມ່ນ. ແບບສັດສາວາສິ່ງນີ້ຍັງຫຼາຍບໍ່ພໍ່? ຍັງ ຍັງຫຼາຍເນາະ. ເປັນໂຕໝູ ໂຕຟານ ໂຕອັນນີ້ອັນນັ້ນກໍພໍມີ. ເພາະວ່າຍັງອຸດົມສົມບູນເດ້ພີ່ນ້ອງເອີຍເນາະ ຍັງເກືອບວ່າຍັງ 80 ເປີເຊັນເລີຍເນາະ. ແມ່ນ. ແບບວ່າການທຳລາຍປ່າອີ່ຫຍັງຍັງບໍ່ຄ່ອຍມີປານໃດ. ແມ່ນ. ບໍ່ຄືເຂດເມືອງເຊໂປນ. ເມືອງເຊໂປນນີ້ເບິດຄັກແນ່ອີ່ຫຼີພີ່ນ້ອງເອີຍເນາະ ພື້ນໄມ້ມີແຕ່ເປັນໄມ້ວິກເນາະ ເປັນໄມ້ກະດາດ ເປັນບ້ານ ເປັນອັນນ່າ ສວນກ້ວຍເນາະ ຢູ່ພຸ້ນເບິດອີ່ຫຼີ. ຢູ່ພີ້ຖືວ່າຍັງທຳມະຊາດເນາະ. ແມ່ນ. ຄືພູໜ່ວຍນີ້ກໍນີ້ ໄມ້ຍັງຄືເກົ່າເນາະ. ແມ່ນ. ຍັງອຸດົມສົມບູນ. ຮອດເວລາເກັບກ່ຽວເຂົ້າໄຮ່ເຂົ້ານາແລ້ວ ເຂົາເຈົ້າມາຊື້ໝາກຕາວ ກໍໄປຕົ້ມໝາກຕາວ. ເຂົາຕ້ອງໄດ້ເອົາຂຶ້ນໝາກຕາວ ຂຶ້ນໄປຫາໝາກຕາວອີກໄດ໋ນີ້ເນາະ. ໂອ້ ບຸກບືນຂຶ້ນໄປຕາມນີ້ບໍ່ພໍ່? ຂຶ້ນໄປຊີ້ໄດ້ບໍ່? ຂຶ້ນໄປ ຄັນບໍ່ຈຸໜຶ່ງກໍຂຶ້ນໄປທາງນີ້ ຈຸໜຶ່ງກໍຂຶ້ນຕາມອັນຊາຍຕົວພໍ່ເວົ້າທາງນີ້ຫັ້ນ ຂຶ້ນໄປ. ບຸກຂຶ້ນໄປ ເອົາໄປ. ປີກາຍນີ້ລາຄາມັນເອົາຫຼຸດ ເຂົາເຈົ້າອັນຢູ່ໂຮງງານເຂົາວ່າເຂົາຊື້ຖືກ ແລ້ວເຂົາເຈົ້າກໍຕົ້ມໜ້ອຍດຽວ. ປີກ່ອນຫັ້ນຍັງໂລ 20 ປາຍພັນ. ໂອ້ ບຸກໜັກແລ້ວບໍ່? ພີ່ນ້ອງ ສ່ວນຫຼາຍຜົນລະປູກຢູ່ທາງນີ້ ເພິ່ນນິຍົມປູກຫຍັງພໍ່? ມັນສາຄູກັບສາລີ. ໂອ້ ສາຄູ ມັນ ສາຄູນີ້ກໍຢູ່ນີ້ ຕໍ່ໜ້າເຮືອນລູກໄຜ່ນີ້ນະ ຕົ້ນ ອັນ ເຮືອນນ້ອງພອນຫັ້ນບໍ່? ເອີ ອັນ ເອົາ ຈັນຍັງຖາມວ່າ ເອົາ ອັນນີ້ມັນບໍ່ແມ່ນ ອັນ ລູກຈັນຖາມວ່າ ບໍ່ແມ່ນປະເພດຕົ້ນ ຄືຕົ້ນຢາສູບຢານີ້ ບໍ່ແມ່ນ ຕົ້ນມັນສາຄູ ເຂົາຕັ້ງໂຮງງານ ຄືຕົ້ນຂີ້ໝິ່ນ ຄືຕົ້ນອັນນັ້ນເນາະ. ເອີ ຕົ້ນຄື ບໍ່ແມ່ນເດ້ພີ່ນ້ອງ ເປັນຕົ້ນສາຄູ. ມັນສາຄູ ມັນສາຄູ ຫວຽດມັນຮັບຊື້ເດ້. ນິຍົມໂຕນີ້ເນາະ ທາງນີ້ເນາະ. ເຮັດ ມັນເອົາອັນນັ້ນ ຫຼັງຈາກເຮົາຂຸດແລ້ວ ຕັດຮາກອອກໄປຂາຍໃຫ້ມັນ. ແລ້ວມັນເຮັດເສັ້ນລ່ອນນີ້ເດ້. ອໍ ເສັ້ນລ່ອນຄືເສັ້ນເຂົ້າປຸ້ນນີ້ນະ. ເສັ້ນລ່ອນ ເສັ້ນອັນນ່າ ເຂົາເອີ້ນອີ່ຫຍັງເກາະ ພີ່ນ້ອງເອີຍເນາະ ເສັ້ນລ່ອນຫັ້ນແຫຼະເນາະ. ກະຊິປະມານນັ້ນແຫຼະພີ່ນ້ອງເອີຍເນາະ. ໂອ້ ເນາະ ການຊອກເງິນຊອກຄຳ ຍັງໄຄ ຊຸມື້ນີ້ມັນມີໂຮງ ບໍລິສັດຫຼາຍເນາະ ບໍລິສັດເພິ່ນມາຕັ້ງ ບາງຈຳນວນກໍໄປ ໄປເປັນກຳມະກອນເພິ່ນເນາະ ຂັບລົດຈົກ ບາງຈຳນວນກໍໄປເປັນກຳມະກອນ. ລູກຊາຍນີ້ກໍໄປເປັນກຳມະກອນ ຫາກະມາ ພຸ້ນ ມັນຢູ່ທາງນ້ຳໄຜ່ພຸ້ນ. ພໍດີຍິນຂ່າວວ່າອ້າຍຕິດຖ້ຳບໍ່ມາ ແລ້ວມັນກໍ ລາມາບາດນີ້ເນາະ ລາມາເລີຍ. ເອີ ເອົາເລີຍ ຊິປະມານນັ້ນເນາະ ພີ່ນ້ອງເນາະ. ກະມື້ນີ້ມາມີໂອກາດໄດ້ມາທັກມາຖາມທາງຄອບຄົວເພິ່ນ ພີ່ນ້ອງເອີຍເນາະ. ນີ້ແຫຼະເນາະ ທຳຄວາມຮູ້ຈັກກັນຕື່ມເນາະ ເປັນໝູ່ບ້ານ ພີ່ນ້ອງເອີຍ ໝູ່ບ້ານປະມານ 100 ກວ່າຫຼັງຄາເນາະ. ມັນຍາວຕາມອັນເນີນຂອງພູນີ້ແຫຼະ ພີ່ນ້ອງເອີຍເນາະ. ສ່ວນຫຼາຍເຮືອນເພິ່ນກະຊິເປັນເຮືອນຊັ້ນດຽວ ບໍ່ຄ່ອຍມີອັນສອງຊັ້ນເນາະ. ນີ້ແຫຼະພີ່ນ້ອງ ຫຼັງຄົງຫຼັງຄານີ້ສ່ວນຫຼາຍເປັນກະເບື້ອງເດ້ພີ່ນ້ອງເນາະ ເພິ່ນເອົາ ເພາະວ່າສັງກະສີແຜ່ນດູຊິງນີ້ມັນໄກເນາະ. ແມ່ນ ຄືວ່າເອົາມາມື້ນີ້ກໍຖືວ່າຜ່ານອີກແຂວງໜຶ່ງ. ເອີ ດູຊິງນີ້ໄດ້ສັ່ງແຖວຊຽງຂວາງ ເອີ ແຖວບ່ອນອື່ນສ່ວນຫຼາຍລະ ຈີນກັບຫວຽດນະ ມັນເອົາມາຂາຍ ມັນເອົາມາຂາຍແຕ່ກະເບື້ອງນີ້ ເນາະ. ເອີ ຢູ່ແຖວບ້ານພວກລູກພຸ້ນ ສ່ວນຫຼາຍນີ້ນິຍົມກັນແບບແຜ່ນລູຊິງຫັ້ນເນາະ. ມັນທົນ ແມ່ນ ມັນທົນ ແລ້ວກະແໜ້ນວ່າຊັ້ນຊະພີ່ນ້ອງເອີຍ. ແຕ່ວ່າໂຕນີ້ນີ້ມັນຍັງມັກແຕກ ຟ້າລົມຟ້ານັ້ນກໍບໍ່ຢ້ານກໍ ອັນນີ້ນີ້ປີ້ນອັນຊຸດກ່ອນ ຟ້າລົມພາຍຸເຂົ້າຊຸດກ່ອນ. ໂອ້ ປີ້ນໄປອັນໜຶ່ງນີ້ເນາະ. ເອີ ໂອ້ ພາຍຸມານີ້ກໍແຮງເດ້ນີ້ເນາະພໍ່ເນາະ. ກາຍວ່າຊຸດກ່ອນຫັ້ນເສຍ ບ້ານເຮົາເສຍຮອດ 10 ປາຍຄອບຄົວພຸ້ນບໍ. ໂອ້ ທັງໆທີ່ມັນມີຫຸບເຂົາຢູ່ ກໍຍັງບາດມາກໍພໍແລ້ວເນາະ. ແຮງພໍແລ້ວເດ້ພີ່ນ້ອງ ພາຍຸໄພທຳມະຊາດວ່າຊັ້ນຊະເນາະ. ອ່ະ ຊະພີ່ນ້ອງເລີຍເນາະ ກະດຽວກັບລົງໄປຫາໝູ່ຫາຄູ່ກ່ອນເນາະ ມາອັບເດດອັນບ້ານເຮືອນຊານ ທຳຄວາມຮູ້ຈັກກັບຄອບຄົວຂອງຕູ້ພໍ່ເພິ່ນກ່ອນພີ່ນ້ອງເອີຍເນາະ. ກະພີ່ນ້ອງເອີຍ ຢູ່ດີມີແຮງພໍ່ເນາະ. ເອົາ ຂອບໃຈຫຼາຍໆເດີພໍ່ເດີ. ເພິ່ນກຳລັງເຮັດຢູ່ເຮັດກິນຢູ່ພີ່ນ້ອງເອີຍ ຄວັນລຸກກຸກກົ້ວຢູ່ຟືນໄຟເນາະ. ສ່ວນຫຼາຍເພິ່ນໃຊ້ເປັນໄມ້ແບບເປັນທ່ອນເປັນຊີ້ເນາະ ຈຸເນາະ. ແຕ່ວ່າທາງບ້ານເຮົານີ້ໃຊ້ຖ່ານ ຖ່ານດັງຖ່ານເນາະ. ສຽງອັນນີ້ແຫຼະພີ່ນ້ອງ ໂອ້ ເນາະ ແມງອັນນີ້ດັງຂະໜາດ. ເອົ້າ ພີ່ນ້ອງເອີຍ ກະຖືວ່າພູຜາຜາມ່ານເນາະ ພີ່ນ້ອງເອີຍເນາະ ກະງຽບສະຫງັດນິ່ງ ຖ້າບໍ່ມີຜູ້ໃດເຂົ້າໄປຕ້ອງໄປຊູນວ່າຊັ້ນຊະເນາະ. ນ້ຳບໍ່ຍ່ອຍຫອຍບໍ່ໄຕ່ແທ້ພີ່ນ້ອງເອີຍເນາະ. ຈັ່ງໃດກະເປັນກຳລັງແຮງໃຈໃຫ້ທາງຄອບຄົວຜູ້ທີ່ສູນຫາຍພີ່ນ້ອງເອີຍເນາະ. ກະຈັ່ງໃດເນາະ ໄປລົງໄປເບິ່ງທີມງານທາງນັ້ນອີກຕື່ມກ່ອນ. ນີ້ຄອກໝູເພິ່ນພີ່ນ້ອງເອີຍ ໂອ້ ເນາະ. ໂອ້ ເພິ່ນບໍ່ໄດ້ໃສ່ດິນເດ້ພີ່ນ້ອງເອີຍ. ການລ້ຽງໝູຂອງພວກເພິ່ນນີ້ຊິເຮັດຄອກແລ້ວກໍຍົກຂຶ້ນເນາະ. ຖ້າເປັນບ້ານເຮົານີ້ເພິ່ນເອົາໃສ່ພື້ນດິນເລີຍເນາະ. ອັນນີ້ບໍ່ ໂອ້ ພີ່ນ້ອງ ການລ້ຽງສັດບໍ່ຄືກັນ ແຕກຕ່າງກັນໄປເນາະ. ໄປຊະເນາະພີ່ນ້ອງ ຄລິບນີ້ທາງບ່າວຈັນຂໍຈົບຄລິບພຽງສ່ຳນີ້ກ່ອນ. ພໍ້ກັນໃໝ່ອີກເດີຄລິບໜ້າ. ຄລິບນີ້ຂໍກ່າວຄຳວ່າ ສຳບາຍດີພີ່ນ້ອງເອີຍເນາະ.